ຄູ່ສູ່ຄົນເດີ ຢູ່ເຮືອນຄືເກົ່າພີ່ນ້ອງ. ຢູ່ເຮືອນຄືເກົ່າເດີ ຕອນນີ້ກະມີງົວພີ່ນ້ອງ ມີງົວມີຄວາຍເນາະ ກະມາບ້ານນະພີ່ນ້ອງ ເດືອນເກົ້າກະເລີຍແບບວ່າ ຂຶ້ນມາທຳບຸນ ຂຶ້ນມາເຮັດບຸນຢູ່ບ້ານເຮົາຫັ້ນນະພີ່ນ້ອງ. ອຸ້ຍ ໄປຫຍັງນະຫັ້ນ ມາແຕ່ໃສ? ມາແຕ່ວັດວ່າຊັ້ນ. ຈື່ໄດ້ຢູ່ບໍ່ພີ່ນ້ອງ? ອັນໄດ້ຫຍັງມາຈາກຄູບານະ ເພິ່ນເອົາຫຍັງໃຫ້ຫະ? ປ້າ ກິນດີກວ່າຂະໜົມຫັ້ນ. ອຸ້ຍ ອູດ ໄດ້ຫຼາຍແທ້ເຮີ້ຍ ຫັກ ຂີ້ຫັກໃນແນ່ນອນພີ່ນ້ອງ. ເບິ່ງ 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 ຊິຂຶ້ນເບິ່ງນີ້ ໄດ້ຫຍັງແນ່ນີ້. ເບິ່ງ ຂີ້ຖີ່ແທ້ ເຈົ້າໃຫ້ກິນຢູ່. ເລືອກອັນນັ້ນເນາະ. ເອີຍ ໃສ່ຂະໜົມຫັ້ນ ໃຫ້ເພິ່ນເບິ່ງແດ່ນີ້. ບໍ່ກິນດອກຂະໜົມແບບນັ້ນ ມັນບໍ່ແຊບ ມັນບໍ່ແຊບ ອັນນັ້ນແບບນັ້ນ. ໂອ້ຍ ບຸນເດືອນເກົ້າກະເນາະ ອັນຍາຄູຢູ່ວັດກະແບບວ່າ ແມ່ອອກລົງໄປໃສ່ບາດຫັ້ນນະພີ່ນ້ອງ ລົງໄປເຮັດບຸນທຳບຸນນະ ເພິ່ນກະເລີຍແບບວ່າເອົາຢາໃຫ້ແມ່ອອກຫັ້ນນະ ຕື່ນເຕັ້ນ ອີ່ມບຸນອີ່ມໃຈຫັ້ນນະພີ່ນ້ອງ. ໄປແລ້ວກະຫອບມາເຮືອນແດ່ໜ້ອຍໜຶ່ງວ່າຊັ້ນ ສະໄໝ ບໍ່ມີອັນ ເອົາເບິດທຸກຢ່າງເລີຍນະ ຖືວ່າເພິ່ນຮຸບໃຫ້ເອົາໂລດ. ເບິ່ງບັນຍາກາດພີ່ນ້ອງມື້ນີ້ ເບິ່ງທົ່ງນາ. 2 ເດືອນວ່າຊັ້ນ 2 ເດືອນ ກະຜິດພາດໄປແລ້ວເນາະ ເຮົາກະມາຢາມບ້ານນະ ແບ ບວ່າມັນຢູ່ໃກ້ບ້ານຫັ້ນນະ ອັນການໄປການມາເດ ນ້ອງອອງໄປແນວໃດ ເຮັດແນວໃດໄປວ່າຊັ້ນເນາະ. ຊິມາເວົ້າເລີຍຊະພີ່ນ້ອງ ມານັ່ງເວົ້າຢູ່ພີ້ແຫຼະ ຊິມາເລົ່າໃຫ້ຟັງເນາະ. ບາງຄົນກໍຖາມສະເລາະສະແຫຼະ ອຸ້ຍ ຢາກຮູ້ຫັ້ນນະ ກໍບໍ່ເປັນຫຍັງພີ່ນ້ອງ ກໍຮູ້ກໍດີເນາະ ກໍຢາກຮູ້ກໍຊິບອກທຸກຄົນຫັ້ນແຫຼະ ຊິເວົ້າໃຫ້ທຸກຄົນໄດ້ຟັງນຳເນາະ. ກະຊິມາເວົ້າແບບວ່າປະສົບການຫັ້ນນະ ມື້ນີ້ນະ ແບບວ່າບຸນຫໍ່ເຂົ້າເນາະ ເຮົາກະຂຶ້ນມາບ້ານ ມີ FC ຫຼາຍທ່ານກະຖາມມາວ່າ ນ້ອງອອງບໍ່ໄດ້ເມືອບ້ານບໍ່ ປະມານນີ້ນະ ກະເມືອ ກະມາດຸຢູ່ພີ່ນ້ອງ ກະທິດໜຶ່ງມາເທື່ອໜຶ່ງ ປະມານນີ້ລະ ຄິດຮອດບ້ານເດ້. ຊິເຮັດຈັ່ງໃດຊັ້ນພີ່ນ້ອງ ແລ້ວກະບາງຄົນກໍຖາມວ່າການໄປການມາເຮັດແນວໃດເນາະ ກະນ້ອງອອງກະມານຳອ້າຍເນາະ ກະຄືແບບວ່າເພິ່ນເຮັດວຽກໃນໂຄງການນັ້ນແຫຼະ ກະເລີຍນ້ອງອອງກະລາພັກວຽກຊະ ວັນເສົາວັນທິດນະ ນ້ອງອອງກະຕິດລົດມານຳລາວ ແລ້ວກະລາວກະແບບຄືວ່າໄປຮັບໄປສົ່ງເຮົານີ້ນະ ກະຄອຍແບບຊ່ວຍເຫຼືອນີ້ແຫຼະພີ່ນ້ອງ ປະມານນີ້ເນາະ. ຖາມວ່າການຢູ່ເດເປັນຈັ່ງໃດ ການຢູ່ກະສະບາຍພີ່ນ້ອງ ກະສະບາຍດີເນາະ ເພິ່ນກະຮັກແພງຫັ້ນນະ ກະໂຕນີ້ກະດີໃຈທີ່ແບບວ່າຮູ້ສຶກວ່າ ທຸກຄົນຖາມວ່າຮູ້ສຶກແນວໃດນ້ອງອອງ ກະຮູ້ສຶກວ່າດີໃຈທີ່ມີຄົນທີ່ແບບວ່າຮັກແພງ ແລ້ວກະໄປເຖິງບ່ອນທີ່ແບບວ່າເພິ່ນດີນະ ເພິ່ນດີ ແລ້ວກະໃຫ້ຄວາມເມດຕາເຮົາ ປະມານນີ້ນະພີ່ນ້ອງ. ເຮົາກະສູ້ທົນໄປນຳກັນເນາະ ເພາະວ່າມີ FC ຫຼາຍຄົນກະວ່າ ນ້ອງອອງ ເປັນຈັ່ງໃດ ຍັງອີກຈັກເດືອນ ຍັງອີກຈັກມື້ຈັ່ງຊິໄດ້ກັບບ້ານເຮົາ ຈັ່ງຊິຮຽນຈົບ ປະມານນີ້. ນ້ອງອອງໄປຮຽນນະ ຮຽນຕັດຫຍິບນະ ເວລາກະ 3 ເດືອນພີ່ນ້ອງ ຕອນນີ້ກະໄດ້ເດືອນໜຶ່ງກັບເທົ່າໃດວະ ເດືອນໜຶ່ງກັບ 25 ວັນເນາະ 25 ວັນເນາະ ເດືອນໜຶ່ງກັບ 25 ມື້ຫັ້ນແຫຼະ ກະດົນເຕີບແລ້ວໄດ໋ພີ່ນ້ອງເອີຍ ສຳລັບເຮົາເນາະ. ກະຖາມວ່າການຮຽນເດເປັນຈັ່ງໃດ ການຮຽນກະພໍໄດ້ຢູ່ພີ່ນ້ອງ ກະບໍ່ເຖິງຂັ້ນວ່າເກັ່ງເນາະ ກະຊິພະຍາຍາມຫັ້ນແຫຼະ ຊິພະຍາຍາມຝຶກຂຶ້ນກວ່າເກົ່າ ເຖິງວ່າຈະຮຽນບໍ່ເກັ່ງກະຕາມພີ່ນ້ອງ ກະຊິຕັ້ງໃຈຮຽນຄືເກົ່າຫັ້ນລະເນາະ ແລ້ວກະຢາກໃຫ້ຜ່ານ. ຖາມວ່ານ້ອງອອງອອກມາແລ້ວເຮັດແນວໃດ ນ້ອງອອງຄືຊິມີອາຊີບບໍ່ ໄປປະມານນີ້ເດ້ ການຊື້ຈັກເດ້ເປັນຈັ່ງໃດ ມີ FC ຖາມເຂົ້າມາເນາະເລື່ອງນີ້ນະ ກະການຊື້ຈັກບໍ ໃນໂຄງການນະເພິ່ນຈະຊ່ວຍເນາະ ເພິ່ນຈະຊ່ວຍແບບວ່າຊື້ຈັກໃຫ້ໜຶ່ງໜ່ວຍ ແລ້ວກະຈັກຫຍິບນະ ຈັກຫຍິບອັນວ່າໃຊ້ໄຟຟ້ານະ ໜຶ່ງໜ່ວຍ ແລ້ວກະຈັກແຊັກເນາະ ຈັກແຊັກນີ້ກະໜຶ່ງໜ່ວຍ ແລ້ວກະອີ່ຫຍັງອີກແດ່ ແລ້ວກະເບິດເທົ່ານີ້ແຫຼະເນາະ. ສ່ວນເຕົາລີດນັ້ນກະເຮົາຊື້ເອງພີ່ນ້ອງ FC ຖາມມາວ່າເຕົາລີດເດຊັ້ນ ເອົາເຕົາລີດນະຊື້ເອົາເອງເນາະ ເພາະວ່າງົບເພິ່ນກະຫຼາຍແລ້ວ ເພິ່ນວ່າຊີ້ເນາະ ກະເລີຍຊື້ເອົາເອງ ກະຍັງບໍ່ທັນໄດ້ຊື້ດອກ ກະຍັງບໍ່ທັນໄດ້ມີພີ່ນ້ອງ ແຕ່ກະຍັງຫາຢູ່ ຍັງຫາແບບວ່າຊິຫາ ຄິດຢູ່ວ່າຊິຫາເງິນມາແຕ່ໃສມາຊື້ເຕົາລີດນະ ປະມານນີ້ນະພີ່ນ້ອງ. ຖ້າເຮົາບໍ່ມີເຕົາລີດ ເຮົາກະຊິ ທຸກຄົນຄືຊິຮູ້ຢູ່ດອກເນາະ ມີ FC ຫຼາຍຄົນຢູ່ທີ່ຮຽນກ່ຽວກັບຫຍິບຜ້າຫຍິບແພນີ້ ຖ້າຜູ້ໃດເກັ່ງໆນະ ມາສອນນ້ອງອອງແດ່ເດີ ນ້ອງອອງກະຍັງບໍ່ທັນໄດ້ດອກຫວາ. ແລ້ວກະນ້ອງອອງກະແບບວ່າ ແຕ່ກີ້ນະ ນ້ອງອອງບໍ່ໄດ້ຄິດເດ້ພີ່ນ້ອງວ່າຊິມີຈຸດນີ້ ເປັນຈັ່ງໃດ ເພາະວ່າການຮຽນຂອງນ້ອງອອງກະແມ່ນຢູ່ວ່າຮຽນກະ ແຕ່ກ່ອນນ້ອງອອງຮຽນນະ ນ້ອງອອງກະຄິດໄດ້ວ່າ ນ້ອງອອງຈົບໄປແລ້ວ ນ້ອງອອງຊິເຮັດຫຍັງ ໃນເມື່ອຕົວເອງກະເປັນແບບນີ້ ໄປຮຽນຢູ່ໃສໃຜຊິຮັບ ໄປເຮັດຫຍັງ ໄປຫຍັງໃຜຊິຮັບ ເພາະວ່າເຈົ້າຂອງກະນ້ອຍ ແບບວ່ານ້ອຍ ຂະໜາດຮຽນນັ້ນນະ ຍັງນ້ອຍກວ່າໝູ່ໃນຫ້ອງຮຽນນະ ກະເຮັດໃຫ້ເຈົ້າຂອງຄິດ ແລ້ວກະ ນີ້ຊິຮຽນໄປຫຍັງ ຮຽນໄປກະຄືຊິບໍ່ໄດ້ເປັນຫຍັງດອກ ປະມານນີ້ນະເນາະ. ແລ້ວກະມີຫຼາຍຄົນກະໄດ້ຍິນຂ່າວວ່າ ຈະເວົ້າແນວນັ້ນແນວນີ້ເນາະ ເພິ່ນກະເປັນແບບນັ້ນ ຄຳຂອງຄົນເນາະ ມັນກະມີທົ່ວໄປ ເຮົາຫ້າມຄວາມຄິດເຂົາບໍ່ໄດ້ ເຮົາຫ້າມຄຳເວົ້າຂອງຄົນບໍ່ໄດ້ເນາະ ກະເພິ່ນເວົ້າໄປພີ່ນ້ອງ ໃຜທີ່ມັກເວົ້າເລື່ອງຂອງເຮົາກະເນາະ ເຮົາກະຊິຟັງ ຟັງ ຟັງ ແລ້ວກະເອົາຄຳທີ່ເວົ້ານັ້ນກະເປັນແຮງບັນດານໃຈເນາະ. ອັນນີ້ກະບໍ່ແມ່ນວ່າຈົ່ມໃຫ້ໃຜ ແລ້ວກະບໍ່ໄດ້ເວົ້າໃຫ້ໃຜເນາະ ເພາະວ່ານ້ອງອອງກະເວົ້າໄປຕາມທີ່ FC ມາບອກວ່າ ນ້ອງອອງຢາກຮູ້ເລື່ອງ ນໄປຮຽນຄັກໆແດ່ເນາະ ກະມາເວົ້າໃຫ້ແດ່. ມື້ນີ້ກະມີໂອກາດໄດ້ກັບຂຶ້ນມາບ້ານຫັ້ນນະ ເຮົາກະມາອັດຄລິບແບບນີ້ນະ ຢູ່ທົ່ງນາແບບນີ້ແຫຼະພີ່ນ້ອງ. ກະບັນຍາກາດກະສົດໆເລີຍເນາະ ຝົນກະຕົກຫັ້ນນະ ກະຊິປະມານນັ້ນແຫຼະພີ່ນ້ອງ. ແລ້ວກະຍັງອີກເດືອນໜຶ່ງເນາະ ເດືອນໜຶ່ງກະ ເດືອນໜຶ່ງກັບອີກ 5 ມື້ເນາະ ປະມານນີ້ແຫຼະ ເພາະວ່າເຮົາຈັ່ງຊິໄດ້ກັບມາບ້ານເຮົາ ແລ້ວກະມາຕັດຢູ່ເຮືອນ ມາຮຽນຢູ່ເຮືອນເນາະ ຮຽນຢູ່ເຮືອນກະຝຶກຝົນດ້ວຍຕົວເອງໄດ້ລະພີ່ນ້ອງເອີຍ. ແລ້ວກະ ຖ້າມີໃຜມາຕັດ ຫຼືວ່າມາແທກອີ່ຫຍັງກະ ເຮົາກະຊິແທກໃຫ້ ຊິຕັດໃຫ້ປະມານນີ້ນະພີ່ນ້ອງ. ມາຕັ້ງຢູ່ເຮືອນ ຢູ່ເຮືອນກະຄືເຮືອນນ້ອງອອງເອງເນາະ ຢູ່ທົ່ງນາ. ເຮົາກະຈະມີຈັກໜ່ວຍໜຶ່ງ ແລ້ວກະມີຈັກແຊັກໜ່ວຍໜຶ່ງ ແລ້ວກະມີເຕົາລີດເນາະ. ເຕົາລີດນະຍັງບໍ່ມີດອກ ຍັງຊິຄົ້ນຄວ້າຫາຊື້ຢູ່ພີ່ນ້ອງ ແຕ່ກະບໍ່ຮູ້ວ່າຊິເທົ່າໃດເນາະ. ນ້ອງອອງກະຍັງບໍ່ຮູ້ຈັກລາຄາຢູ່ ແລ້ວກະຍັງບໍ່ທັນໄດ້ມີເງິນເທື່ອນະ ກະຊິພະຍາຍາມພີ່ນ້ອງ ພະຍາຍາມຕໍ່ໄປ. ອາກາດກະຮ້ອນແຮງພີ່ນ້ອງ ແດດນະ. ໜ້າຕາກະຊິປະມານນີ້ແຫຼະ ອ້ວນໆແດ່ໜ້ອຍໜຶ່ງ ເພາະວ່າຢູ່ໃນເມືອງ ບາງຄົນທັກທາຍມານະ ເຮົາມາຢູ່ບ້ານນອກມັນກະແນວໜຶ່ງ ເຮົາມາຢູ່ໃນເມືອງກະແນວໜຶ່ງ. ບາງຄົນເພິ່ນວ່າ ໂອ້ຍ ໄປຢູ່ໃນເມືອງງາມຂຶ້ນກວ່າເກົ່າເນາະ ວ່າຊັ້ນ. ກະແຕ່ເກົ່າແຫຼະເນາະ ຢູ່ໃນເມືອງ ບໍ່ແມ່ນຂອງເຈົ້າຂອງ. ກະບໍ່ມີຫຍັງຫຼາຍພີ່ນ້ອງ ກະມີແຕ່ເທົ່ານີ້ເນາະ. ຖ້າທຸກຄົນມີເລື່ອງຫຍັງຢາກຖາມ ຂ້ອງໃຈ ເອ ນ້ອງອອງ ອັນນັ້ນນີ້ ອັນນັ້ນນັ້ນນີ້ເນາະ ອັນນັ້ນເປັນແນວໃດ ອັນນີ້ເປັນແນວໃດ ກະຖາມມາໄດ້ພີ່ນ້ອງ. ນ້ອງອອງກະຍິນດີຕອບໃຫ້ເນາະ. ຖ້ານ້ອງອອງຕອບໄດ້ ນ້ອງອອງກະຕອບ ຖ້ານ້ອງອອງຕອບບໍ່ໄດ້ ກະຄືວ່າບໍ່ໄດ້. ອີ່ຫຍັງລະຄືບໍ່ໄດ້? ເອົ້າ ຕອບບໍ່ໄດ້ເນາະພີ່ນ້ອງ ຊິເອົາຕອບແນວໃດຊັ້ນ? ນ້ອງອອງກະຕອບຕາມທີ່ນ້ອງອອງອັນນັ້ນ. ຖ້ານ້ອງອອງເວົ້າຜິດພາດປະການໃດ ກະນ້ອງອອງກະກາບຂໍໂທດນຳພໍ່ແມ່ພີ່ນ້ອງທີ່ຕິດຕາມນ້ອງອອງເດີ. ກະຂໍໃຫ້ທຸກຄົນມີຄວາມສຸກກາຍສຸກໃຈທີ່ມາຊົມຄລິບນີ້ ມາຟັງຄລິບນີ້ເນາະ ແຕ່ຕົ້ນຈົນຈົບ ແລະກະຝາກເບິ່ງໂຄສະນາແດ່ເດີພີ່ນ້ອງເນາະ. ກະຂໍຂອບໃຈ ບາຍບາຍ.